ສ້າງການເສຍສະຫຼະຊີ້ນະ ຊ່ວຍອຸປະຖາກຄູບາອາຈານ ດູແລຄູບາອາຈານ ໃຫ້ຄວາມສະດວກເພິ່ນ ຈັ່ງຊັ້ນຈັ່ງຊີ້ ບໍ່ແມ່ນໄປນອນເຮັດແລ້ວກໍ ເຫັນໝູ່ເຮັດແລ້ວກໍລົງມາເຮັດຊັ້ນ ເອີ້ນວ່າຄົນ ພາສານັ້ນກໍວ່າເຫັນແກ່ໂຕ ພາສາທາງໂລກເຂົາວ່າຄົນເຫັນແກ່ໂຕຊັ້ນນະ ແບບຊັ້ນນະ ໄປແບບຊີ້ມັນກໍບໍ່ຈະເລີນນະ ໄປຢູ່ໃສມັນກໍລຳບາກໃນຄົນປະເພດນີ້ ເພາະວ່າເຮົາຊິເຂົ້າກັບໝູ່ ເຂົ້າກັບພວກ ເຂົ້າກັບຄະນະບໍ່ໄດ້ເດ້ ຄົນເຫັນແກ່ໂຕນີ້ ໄປຢູ່ຜູ້ດຽວກໍລຳບາກ ຢູ່ກັບໝູ່ກໍລຳບາກ ຢູ່ໃສກໍລຳບາກເດ້ ຄົນປະເພດນີ້ນະ ສະນັ້ນ ການເສຍສະຫຼະ ການເຮັດນັ້ນເຮັດນີ້ລະເປັນສິ່ງທີ່ສຳຄັນ ເຮົາເຮັດເພື່ອເສຍສະຫຼະ ເຮົາເຮັດເພື່ອບໍ່ເອົາຊີ້ນະ ມັນກໍມີຄວາມສຸກເດ້ ບຸນກໍຫຼໍ່ລ້ຽງໃຈ ວັນເວລາມັນກໍບໍ່ໄດ້ຄອງຄອຍ ວັນເວລາມັນກໍຜ່ານໄປ ຜ່ານໄປຂອງມັນ ແຕ່ສິ່ງທີ່ເຮົາໄດ້ຄືຄວາມສະບາຍໃຈ ຄືຄວາມສຸກ ຄັນເຮົາບໍ່ເສຍສະຫຼະນີ້ ວັນເວລາກໍເບິ່ງກໍຄືວ່າ ຄືຊ້າ ຄືແລ່ນຊ້າແທ້ ຄືຍາກໄປໄວແທ້ ຄືນານຄ່ຳແທ້ ຄືນານມືດແທ້ຊັ້ນນະ ບຸກຄົນທີ່ບໍ່ເສຍສະຫຼະນີ້ ມັນຈະແຕກຕ່າງກັນໄດ໋ ຄັນຄົນເສຍສະຫຼະນີ້ ໂອ້ ຄືວ່າຄ່ຳໄວແທ້ ຄືວ່າມືດໄວແທ້ ໂອ້ຍ ກຳລັງເຮັດມ່ວນ ກຳລັງເພີນ ກຳລັງອິນ ກຳລັງມ່ວນ ເອີ້ນວ່າບຸນມັນຫຼໍ່ລ້ຽງໃຈນັ້ນນະ ມັນກໍໄດ້ເຮັດບໍ່ໃຫ້ສົນໃຈກັບວັນເວລາ ສົນໃຈກັບສິ່ງດັ່ງກ່າວ ເອີ້ນວ່າເຮົາ ວັນເວລາເຮົາ ເຮົາກືນກິນມັນ ບໍ່ແມ່ນວ່າມັນກືນກິນເຮົາຊັ້ນນະ ນີ້ເຮົາຕ້ອງເຂົ້າໃຈ ຄັນຊິໃຫ້ເຮົາກືນກິນເວລາ ເຮົາກໍຕ້ອງເສຍສະຫຼະຫຼາຍໆ ທຳປະໂຫຍດຕົນຫຼາຍໆ ແລ້ວກໍທຳປະໂຫຍດຜູ້ອື່ນຊະ ມັນຊິມີຄວາມສຸກນະ ນີ້ແຫຼະ ສະເພາະຄູບາອາຈານເພິ່ນຄາວດຽວວ່າຜ່ານໄປວ່າ 10 ພັນສາ ຄາວດຽວກໍວ່າ 20 ພັນສາ ຄາວດຽວນີ້ ເພາະວ່າເພິ່ນເຮັດ ເພິ່ນເສຍສະຫຼະເດ້ ຄືບາງຄົນກຳລັງບວດວານມາຊື່ນີ້ ໂອ້ຍ ວ່າຈົ່ມວ່າຢາກສິກແຫຼະນະ ຈົ່ມວ່າຢາກໄປນັ້ນ ຈົ່ມວ່າຢາກໄປນີ້ ເອີ້ນວ່າໃຈມັນບໍ່ມີເຄື່ອງຢູ່ນະ ໃຈມັນບໍ່ມີບຸນຫຼໍ່ລ້ຽງ ມັນກໍໄດ້ຄອງຄອຍວັນເວລາຢູ່ ໄດ້ນໍ ຍາມໃດນໍຊິອອກພັນສາ ຊິກັບເມືອບ້ານ ຊິໄປເຮັດນັ້ນເຮັດນີ້ ຍາມໃດນໍ ຈັ່ງຊັ້ນຈັ່ງຊີ້ ຄອງຄອຍຢູ່ ນັ້ນເຂົາເອີ້ນວ່າໃຈເຮົາເປັນທາດຂອງວັນເວລາ ວັນເວລາມັນກືນກິນຂອງໃຈເຮົາຊັ້ນນະ ສະນັ້ນເຮົາຕ້ອງກັບເບິ່ງໃຈເຮົາໃໝ່ ເຮົາເສຍສະຫຼະໃໝ່ ເຮັດໃໝ່ ບໍ່ຕ້ອງສົນໃຈມັນ ວັນເວລາມັນກໍເລື່ອງຂອງມັນ ໜ້າທີ່ຂອງເຮົາກໍຄືໃຫ້ມັນກືນກິນມັນ ທຳປະໂຫຍດຕົນໃຫ້ມັນຫຼາຍທີ່ສຸດແນ່ ເວົ້າແລ້ວກໍເອີ້ນວ່າຈອມຍຸດ ເຮົາຝຶກເປັນຈອມຍຸດນີ້ ຄືຄວາມໝາຍວ່າຈອມຍຸດ ເຮົາຢູ່ໃນສະຖານະໃດກໍໄດ້ ຢູ່ໃນເຂດໃດກໍໄດ້ ວ່າແຕ່ເຮົາປັບໃຈຂອງເຮົາຊະ ໃຫ້ມັນຮ້ອນແຕ່ຮ້ອນທາງດ້ານແຕ່ຮ່າງກາຍ ໃຫ້ມັນເຢັນກໍເຢັນທາງດ້ານແຕ່ຮ່າງກາຍ ແຕ່ຂ້າງໃນຂອງເຮົາໃຫ້ມັນເປັນປົກກະຕິຊັ້ນວ່າ ເອີ້ນວ່າຮັກສາໃຈໃຫ້ມັນດຸ່ນດ່ຽງ ບໍ່ສະທົກສະທ້ານຫວັ່ນໄຫວກັບສິ່ງທີ່ພາຍນອກ ຈັ່ງຊິຈັດເປັນຈອມຍຸດໄດ້ນະ ຄືຄວາມໝາຍວ່າຈອມຍຸດນະ ຮ້ອນກໍໄດ້ ໜາວກໍໄດ້ ເຢັນກໍໄດ້ ໄດ້ເບິດ ຜູ້ທີ່ຝຶກແບບຊີ້ນະ ຄືອັນນັ້ນມັນຊິໄດ້ຕະບະດີ ໄດ້ຕະບະ ໄດ້ຄວາມອົດທົນ ຄືບາງອາດບາງອົງເພິ່ນກໍສະມາທານທຸດົງເຂົ້າວັດ ທຸຕັງຄະ ທຸດົງຄືສະມາທານພິເສດເພີ່ມໆ ນັກປະຕິບັດນີ້ນະ ຄືເພິ່ນຊິຮັກສາ ເອີ້ນວ່າຂໍ້ວັດຂອງເພິ່ນ ໂດຍສະເພາະຖືຜ້າສາມຜືນຈັ່ງຊີ້ນະ ຫຼວງຕາມະຫາບົວນີ້ ທີ່ວ່າເປັນພໍ່ແມ່ຄູບາອາຈານ ລູກສິດເອກຂອງສາຍຫຼວງປູ່ໝັ້ນນີ້ ສາຍພະກຳມະຖານນີ້ນະ ເພິ່ນນີ້ບໍ່ແມ່ນວ່າສະມາທານຕະຫຼອດຊີວິດ ບໍ່ຫົ່ມຜ້າ ບໍ່ຫົ່ມຜ້າຫົ່ມນະ ນີ້ກໍບໍ່ແນ່ໃຈຄືກັນ ແຕ່ວ່າຫາກໄດ້ຍິນແວ່ວໆວ່າເພິ່ນເອົາແຕ່ຜ້າສາມຜືນວ່າຊັ້ນ ເຖິງຊິໜາວປານໃດ ອຸນຫະພູມລົດລົງປານໃດສ່ຳໃດ ເພິ່ນກໍບໍ່ຍອມຕຸ້ມຜ້າຫົ່ມ ເພິ່ນກໍເຮັດຂອງເພິ່ນຊັ້ນໃດ ສັງເກດເບິ່ງ ສົມມຸດວ່າອຸນຫະພູມມັນຕິດລົບ ລົບ 1 ຫຼືວ່າລົບ 0 ຫຼືວ່າຫຼາຍໆກວ່ານັ້ນ ເຮົາຊິຢູ່ໄດ້ຫຼືບໍ່? ຄວາມໜາວ ຄວາມອັນນີ້ ຜ້າບາງຄັ້ງມັນກະ ມັນບໍ່ອຸ່ນເທົ່າຜ້າຫົ່ມເດ້ ເຊັ່ນວ່າ ເພິ່ນກໍໃຊ້ຄວາມອົດທົນ ບໍ່ຍອມເອົາຜ້າຫົ່ມມາຕຸ້ມ ຝຶກເປັນຈອມຍຸດ ຄວາມອົດທົນມັນຊິຂຶ້ນ ມັນຊິໄດ້ດີ ຄວາມອົດທົນຂອງເຮົາມັນຊິແຂງແກ່ນ ເອີ້ນວ່າມັນຊິໄປຢູ່ໃສ ມັນກໍບໍ່ສະຖານຫວັ່ນໄຫວໃນຄວາມຮ້ອນ ຄວາມເຢັນ ຄວາມໜາວ ໄປຢູ່ບ່ອນໃດມັນກໍສະບາຍ. ບາງຄົນຈົ່ມຮ້ອນ ແຖວວ່າຢູ່ບໍ່ໄດ້ ສະຖານຫວັ່ນໄຫວ ເພາະວ່າເຂົາບໍ່ມີເຄື່ອງຢູ່ຊັ້ນນະ. ຄືສັງເກດຊ່ວງໄປເມືອງຈຳປາສັກຊ່ວງໜຶ່ງນະ ໄປກະມັນຖືກຊ່ວງອາກາດຮ້ອນແດ່ ຫຼັງຈາກງານກະຖິນ ງານຫຍັງແລ້ວຕ່າງໆ ມັນກ້າວເຂົ້າສູ່ອາກາດຮ້ອນ ເດືອນ 3 ເດືອນ 4 ມັນຮ້ອນ ແຖວວ່າ ກໍໄປແຫຼະ ໄປປາງຂີ່ລົດນຳກັນແຫຼະ ຕອນຂາກັບມາຈາກສຳນັກສົງແຫ່ງໜຶ່ງ ແຕ່ບໍ່ເປັນສຳນັກສົງຊ້ຳ ເຂົາມາເຮັດຊ້ຳ ກໍໄດ້ກັບ ພາກັນກັບ ມັນຮ້ອນຢູ່ນະ ຮ້ອນແທ້ຮ້ອນວ່າ ແນວເຂດແຄມສາຍແມ່ນ້ຳໂຂງ ອາກາດຮ້ອນ ບາງອົງຈົນຊິເປັນລົມ ເພາະມັນຮ້ອນແຮງ. ແຕ່ບໍ່ແມ່ນວ່າຍ້ອງເຈົ້າຂອງເອງ ເຈົ້າຂອງສະບາຍ ຮ້ອນກໍໃຫ້ມັນຮ້ອນທັງຮ່າງກາຍ ຮ້ອນແທ້ຮ້ອນວ່າຊ່ວງໜຶ່ງ ມັນຈົນຊິເຜົາ ບໍ່ແມ່ນຊິອຸນຫະພູມຂຶ້ນເກືອບ 40 ພຸ້ນບໍ 30 ປາຍ 40 ພຸ້ນບໍ ຫຼືວ່າ 40 ປາຍ 41 42 ບໍ ບໍ່ແນ່ໃຈ ແຕ່ກໍຮູ້ສຶກວ່າຮ້ອນຊ່ວງ ໝູ່ ໂອ້ຍ ລຳບາກໝູ່ຢູ່ ກໍສັງເກດເບິ່ງ ເພາະວ່າເຂົາເອົາໃຈໄປຜູກພັນກັບເຄື່ອງທາງນອກຫັ້ນນະ ເອົາໃຈໄປຜູກພັນກັບຮ່າງກາຍ ເອົາໃຈໄປຜູກພັນກັບສິ່ງນອກກາຍ. ແຕ່ຖ້າເຮົາມີເຄື່ອງຢູ່ວິຫາລະທຳຊີ້ນະ ຢູ່ກັບອານາປານະສະຕິ ຢູ່ກັບລົມຫາຍໃຈ ໂອ້ຍ ຄວາມຮ້ອນມັນກໍບໍ່ໄດ້ສົນໃຈດອກ ເພາະວ່າເຮົາຫຍັງ ເຮົາຝຶກມາດີ ເຊັ່ນວ່າຕົວຢ່າງວ່າເຮົານັ່ງສະມາທິຊີ້ ນັ່ງດົນໆຊີ້ ຕົວຢ່າງວ່າ ມື້ແລງ ຫຼືວ່າກາງຄືນ ຫຼັງຈາກສວດມົນແລ້ວ ເຮົາສະມາທານ ນຶກໃນໃຈ ຊິຂໍນັ່ງຈັກ 3-4 ຊົ່ວໂມງຊີ້ນະ ຖ້າວ່າບໍ່ຮອດ ຕັ້ງໂມງປຸກໄວ້ ຫຼືວ່າກຳນົດໄວ້ ຊິບໍ່ລຸກໄປໃສຊັ້ນ ກໍເມື່ອສະມາທານແລ້ວກໍເລີ່ມປະຕິບັດ ກໍນັ່ງຊັ້ນນະ ນັ່ງເຂົ້າໄປ ນັ່ງເຂົ້າໄປ ອັນຫຍັງແລ້ວມັນຊິກະສັບກະສ່າຍນະ ຂ້າງນອກເຮົານະ ຄັນໃຈເຮົາມັນບໍ່ມີເຄື່ອງຢູ່ ໜຶ່ງກໍຄວາມເຈັບຄວາມປວດ ໜຶ່ງ ສອງກໍປວດໜັກປວດເບົາ ສາມກໍຄັນຍຶກໆໆໃນຮ່າງກາຍ ມັນຫງຸດຫງິດ ມັນລຳຄານເດ້ ເອີ້ນວ່າຂັນທະມານຂອງເຮົານີ້ນະ ມານຂອງຂັນ ມັນຊິອັນນັ້ນ ຮູບແດ່ ເອີ້ນວ່າເວທະນາແດ່ ມັນຊິລຸມເລົ້າ ຂັນທະມານນີ້ ມັນຊິເຮັດໃຫ້ເຮົາອອກຈາກສະມາທິນະ. ເຮົາກໍນັ່ງໄປ ນັ່ງໄປ ຄັນຜູ້ຈິດໃຈບໍ່ແຂງແກ່ນແດ່ ເອີ້ນວ່າຈິດໃຈມັນບໍ່ມີເຄື່ອງຢູ່ ບໍ່ໜັກແໜ້ນໃນລົມຫາຍໃຈຊັ້ນນະ ມັນກໍຫງຸດຫງິດລຳຄານ ກໍອອກຈາກສະມາທິໂລດແຫຼະ. ບັດນີ້ຕົງກັນຂ້າມ ເຮົານັ່ງໄປນັ່ງໄປ ເຮົາຢູ່ກັບພຸດໂທ ຢູ່ກັບລົມຫາຍໃຈໄດ້ ເອົ້າ ອີ່ຫຍັງກໍຊ່າງ ເຈັບກໍໃຫ້ມັນຮູ້ວ່າເຈັບ ຄວາມເຈັບ ຫຼືວ່າຄວາມຫງຸດຫງິດລຳຄານ ຫຼືວ່າຄວາມມັນຄັນຍອກໆແຍກໆຕາມຮ່າງກາຍ ປວດໜັກປວດເບົາຈັ່ງຊີ້ນະ ກໍຊ່າງມັນ ເຊັ່ນວ່າ ເຮົາ ຄວາມຮູ້ສຶກ ຫຼືວ່າໃຈຂອງເຮົານີ້ບໍ່ໃຫ້ຫ່າງຈາກລົມຫາຍໃຈ. ຄັນຫ່າງມັນມີຊ່ອງວ່າງ ມັນມີຊ່ອງໂຫວ່ເຂົ້າໄປແລ້ວຊີ້ນະ ມັນເຂົ້າໄປແຊກແຊງໂລດໃດ໋. ສະນັ້ນກໍເລີຍເພິ່ນວ່າໃຫ້ເຮົາສະຕິ ເອີ້ນວ່າໃຈເຮົາໃຫ້ມັນຕິດແນບຢູ່ ມັນຕິດແນບໂດຍເປັນວົງກົມ ຫຼືວ່າເປັນວັດທະຈັກ ເປັນວົງລໍ້ ສະຕິຂອງເຮົາໃຫ້ມັນຖີ່ໆ ຊັ້ນນະ ໃຫ້ມັນໝູນຖີ່ໆ ຊັ້ນນະ ເໝືອນເຮົາໝູນອັນນີ້ ອັນຫຍັງນີ້ແຫຼະ ຄັນເຮົາປັ່ນຊ້າໆນີ້ ເຮົາແກ່ງ ເຮົາວີຫຍັງເຂົ້າໄປ ເຊັ່ນພັດລົມຈັ່ງຊີ້ນະ ວີຫຍັງມັນກໍສອດນະ ແຕ່ຖ້າຄັນມັນໝູນແຮງໆຊີ້ ແກ່ງເຂົ້າໄປມັນກໍດອນອອກ ມັນກໍພົ່ງອອກຊີ້ນະ ແກ່ງເຂົ້າໄປມັນກໍບໍ່ໄດ້ສອດ ມັນກໍຕັດອອກ ເອີ້ນວ່າເຮົາໝູນຖີ່ໆ ຄັນສະຕິເຮົາໝູນຖີ່ໆ ແລ້ວ ເວທະນາ ຄວາມຟຸ້ງຊ່ານ ຄວາມຫງຸດຫງິດລຳຄານ ຫຼືວ່າຂັນທະມານ ມັນກໍແຊກແຊງເຮົາບໍ່ໄດ້. ເມື່ອແຊກແຊງບໍ່ໄດ້ ເຮົາກໍຊິຊະນະມັນແຫຼະ ຊະນະມັນ ເມື່ອເຮົາຊະນະມັນໄດ້ເທື່ອໜຶ່ງແລ້ວ ມັນກໍເປັນອຸປະນິໄສ ອຸປະນິໄສຕົວນີ້ແຫຼະ ມັນຊິເປັນຕະບະໃຫ້ເຮົາ ເວລາໄປເຈີສະຖານະການ ເຊັ່ນວ່າ ເວລາມັນຮ້ອນ ທຸກສ່ຳນີ້ ໂອ້ຍ ມັນຊິວໆ ແຕ່ວ່າເວທະນາ ຜ່ານເວທະນາໜຶ່ງ ເວທະນາສອງ ມັນກໍຍັງຜ່ານມາແລ້ວ ເຊັ່ນວ່າຊັ້ນນະ ຄວາມເຈັບຄວາມປວດ ເຊັ່ນວ່າເວທະນາຄືຄວາມເຈັບ ເຈັບຂັນທະມານ ເຈັບແຂ້ງເຈັບຂາ ເຈັບນັ້ນເຈັບນີ້ ເຈັບສະໂພກ ເຈັບຫຼັງ ເຈັບແອວ ເຈັບຮ່າງກາຍຂອງເຮົາຫັ້ນແຫຼະ. ເຮົານັ່ງໄປດົນໆນີ້ 2 ຊົ່ວໂມງ ມັນຊິຮູ້ສຶກແລ້ວ. ບາງຄົນມາໄວກໍຊົ່ວໂມງກວ່າ ບາງຄົນມາຊ້າກໍ 2 ຊົ່ວໂມງ. ຜ່ານໄປ 2-3 ຊົ່ວໂມງ ແລ້ວກໍ 4 ຊົ່ວໂມງໄປ ມັນກໍຄ່ອຍໝ້າຍລົງ ໝ້າຍລົງ ຄືເວທະນາຊີ້ນະ. ເວລາມັນເຈັບສຸດໆ ເຊັ່ນວ່າຊີ້ນະ ເຈັບເຂົ້າໄປເລິກໆ ເລິກໆ ເຈັບ ເຈັບ ມັນແລ່ນຕາມຮ່າງກາຍ ເຈັບ ແລ່ນຕາມສະໂພກ ແລ່ນຕາມເສັ້ນ ແລ່ນຕາມເອັນ ແລ່ນຂຶ້ນມາສັນຫຼັງ ມັນບໍ່ມີໝ່ອງແລ່ນແລ້ວ ມັນບໍ່ມີໝ່ອງເຈັບແລ້ວ ມັນກໍຊິຄ່ອຍໝ້າຍອອກ ໝ້າຍອອກ. ແຕ່ຖ້າເຮົາມີຄວາມອົດທົນ ມີຄວາມ ເອີ້ນວ່າສະຕິ ມັນຖີ່ໆ ຢູ່ກັບລົມຫາຍໃຈ ມັນໄດ້ທຸກຂະນະ ທຸກຂະນະຄວາມຮູ້ສຶກຂອງເຮົາ ໂດຍທີ່ເຈດຕະນາ ໂດຍທີ່ຄວາມຮູ້ສຶກຂອງເຮົາບໍ່ມີເຈດຕະນາວ່າຢາກໃຫ້ມັນເຊົາ ເອີ້ນວ່າບໍ່ມີຢ່າງຕັນຫາ ຄືວ່າ ຢາກເຊົາກໍເຊົາ ບໍ່ຢາກເຊົາກໍແລ້ວ ເຊັ່ນວ່າຄວາມເຈັບເຮົານີ້ນະ ໂດຍບໍ່ມີຕັນຫາຄອບງຳຢູ່ຊີ້ນະ. ແຕ່ຖ້າເຮົາມີຕັນຫາຄອບງຳຢູ່ ຈັ່ງໃດກໍຢາກໃຫ້ມັນເຊົາແຫຼະ ຈ້າງມັນກໍບໍ່ເຊົາ ມັນກໍຢູ່ຫັ້ນແຫຼະ ມັນກໍແຊ່ແຫຼະ ມັນກໍສູ້ຈັ່ງແຫຼະ ມັນກໍດັນຈັ່ງແຫຼະ. ແຕ່ຖ້າເຮົາວາງໃຈສະບາຍ ເອົ້າ ມຶງຢາກເຈັບກໍເຈັບ ຊິນັ່ງເບິ່ງມັນ ເຊັ່ນວ່າ ແຕ່ຄວາມຮູ້ສຶກຂອງເຮົາຢູ່ກັບລົມຫາຍໃຈ ເຮົາບໍ່ມີຢ່າງຕັນຫາ ຄືຢາກໃຫ້ມັນເຈັບ ຊັ້ນມັນກໍຜ່ານໄປ ຜ່ານໄປ ຜ່ານໄປ ສຸດທ້າຍມັນກໍບໍ່ທ່ຽງ ເຊັ່ນວ່າ ຄວາມເຈັບຄວາມປວດມັນກໍບໍ່ທ່ຽງນະ. ເຮົາຊິເຫັນສັດຈະທຳ ເຮົາຊິເຫັນຄວາມຈິງ ເຮົາຊິເຫັນທຳວ່າ ກາຍເວທະນາຈິດທຳ ມັນເປັນຈັ່ງຊີ້ເນາະ ມັນເກີດຂຶ້ນໄດ້ ມັນກໍຕັ້ງຢູ່ໄປ ມັນກໍບໍ່ນານ ເມື່ອບໍ່ນານແລ້ວມັນກໍໝົດໄປສິ້ນໄປ ເອີ້ນວ່າເປັນອະນັດຕາ ບໍ່ມີແກ່ນ ບໍ່ມີສາລະ ບໍ່ມີຕົວຕົນຊັ້ນນະ ມັນກໍເບິດໄປນະ. ເຮົາຊິເຫັນທຳ ເມື່ອເຮົາເຫັນທຳແລ້ວ ຕະບະເຮົາຊິເພີ່ມຂຶ້ນ ຄືຄວາມອົດທົນ ຄວາມອົດທົນ ເອີ້ນວ່າໃຈເຮົາມັນ ເຮົາຮູ້ແລ້ວ ເຮົາສຳຜັດດ້ວຍເຈົ້າຂອງເອງແລ້ວວ່າ ໂອ້ ລົດຊາດມັນຜ່ານ ມັນເປັນຈັ່ງຊີ້ເນາະ ເອີ້ນວ່າເປັນຜູ້ສະເພາະຕົນ ຫຼືວ່າປັດຈະຕັງຂອງເຮົາ ເວທະນາມັນກໍບໍ່ທ່ຽງ ເໝືອນເຮົາກິນໝາກສົ້ມນີ້ ເຮົາຮູ້ລົດຊາດ ມັນໝາກນາວມັນສົ້ມ ຫຼືວ່ານ້ຳຕານມັນຫວານຊີ້ນະ ເຮົາຮູ້ເອງຂອງເຮົາ ເຮົາບໍ່ຕ້ອງຖາມໃຜ ແລ້ວກໍບໍ່ຕ້ອງໃຫ້ຜູ້ໃດບອກ ວ່າອາການເປັນຈັ່ງຊັ້ນຈັ່ງຊີ້ ເໝືອນເຮົາປວດ ຖ່າຍໜັກຖ່າຍເບົາຊີ້ແຫຼະ ເຮົາປວດຂີ້ປວດຫຍັງນີ້ ອາການຂອງເຮົາປວດ ໃຜຊິຮູ້ນຳເຮົາແມ່ນບໍ່? ອາການຂອງເຮົາເຈັບ ອາການຂອງເຮົາເປັນຈັ່ງຊັ້ນ ບໍ່ມີຜູ້ໃດດອກຮູ້ນຳເຮົາຊັ້ນນະ ມີແຕ່ຕົນເອງຫັ້ນແຫຼະຮູ້ວ່າຄວາມຮູ້ສຶກວ່າມັນເຈັບ ມັນເປັນຈັ່ງຊີ້ເດີ. ເວລາເຮົາຊິຕາຍຄືກັນນະ ຜູ້ໃດກໍບໍ່ໄດ້ຮູ້ນຳເຮົາເດ້ ຜູ້ໃດກໍບໍ່ໄດ້ຈັກນຳເຮົາວ່າຄວາມຮູ້ສຶກຂອງເຮົາມັນເປັນຈັ່ງຊັ້ນຈັ່ງຊີ້ ມີແຕ່ຕົນເອງນັ້ນແຫຼະ. ຄູບາອາຈານວ່າ ອິດທິພຸດຕັງ ຫຼືວ່າປັດຈະຕັງຊີ້ນະ ຮູ້ສະເພາະຕົນນະ. ນີ້ແຫຼະເອີ້ນວ່າເປັນສິ່ງທີ່ເຮົາຄວນຝຶກ ເປັນສິ່ງທີ່ເຮົາຊິເປັນຈອມຍຸດໄດ້ ເຮົາຊິໄປຢູ່ສະຖານະການໃດ ແດດຮ້ອນ ລົມໜາວ ເຮົາຕ້ອງຜ່ານມາຂ້າງໃນກ່ອນ ເອີ້ນວ່າຝຶກມາແຕ່ຂ້າງໃນ ຄັນຂ້າງໃນມັນໄດ້ແລ້ວ ຂ້າງນອກມັນກໍສະບາຍ ຂ້າງນອກມັນຊິວໆ ມັນເຈັບ ເຊັ່ນວ່າເຈັບຮ້ອນ ເຈັບຫຍັງ ເຈັບໜາວ ເຈັບຫຍັງທຳມະດາ ເຊັ່ນວ່າຊີ້ນະ ເພາະວ່າເຮົາໄດ້ຜ່ານຕົວນີ້ແລ້ວ ເວທະນາ ຫຼັງຈາກເວທະນາມັນຜ່ານໄປ ເອີ້ນວ່າຢູ່ພາກຂອງເວທະນາຕົວນັ້ນ ມັນກໍຊິມີຄວາມຫຍັງ ຄວາມລໍເຮົາຢູ່ນະ ຄວາມປີຕິ ເອີ້ນວ່າປີຕິ ຄວາມສະບາຍໃຈ ຄວາມສຸກອັນໜຶ່ງອີກ ມັນເປັນຈັ່ງຊີ້ນະ. ສະນັ້ນເຮົາປະຕິບັດນະ ມັນກະເລື່ອງຂອງຜູ້ທີ່ຈະມີຄວາມພຽນ ຜູ້ທີ່ຈະປະຕິບັດວ່າຊັ້ນ ຄືໄດ້ເວົ້າວານນີ້ແຫຼະ ພະພຸດທະເຈົ້າເຮົາເປັນພຽງແຕ່ຜູ້ບອກຫົນທາງ ຜູ້ຊິທຳຄວາມພຽນ ຜູ້ຊິຝຶກຈິດຝຶກໃຈ ຜູ້ທີ່ພ້ອມຈະຝຶກໃຈ ມັນກໍເປັນເລື່ອງຂອງຜູ້ກ່ຽວ ຕະຖາຄະຕາ ເພິ່ນກໍເປັນພຽງຜູ້ບອກຫົນທາງຊື່ໆ ຄວາມພຽນເປັນຂອງຕົນເອງ ຄວາມພຽນເປັນຂອງຜູ້ກ່ຽວ ທີ່ຈະດຳເນີນໄປປະຕິບັດ. ສຳຄັນເຮົາຄວາມພຽນບໍ່ໄດ້ ເຮົາກໍເອົາສ່ຳເສຍສະຫຼະກ່ອນ ເສຍສະຫຼະສ່ວນລວມ ເສຍສະຫຼະເວລາເພິ່ນບໍ່ມີວຽກສ່ວນລວມຕົວຫຍັງ ເຮົາກໍເຮັດວຽກສ່ວນໂຕຊັ້ນນະ ຄືທຳຄວາມພຽນ ຍ່າງຈົງກົມ ນັ່ງສະມາທິ ເສຍສະຫຼະ ຄືເຮົາຟັງເທດຄືນນີ້ແຫຼະ ເສຍສະຫຼະສຳຄັນເດ້ ຟັງເທດຄືນນີ້ແຫຼະ ຫຼວງປູ່ຊາເພິ່ນວ່າ ໄປຢູ່ນຳກັນຫຼາຍອາດຫຼາຍອົງ ຫຼາຍອາດຫຼາຍອົງ ບາງຄົນກໍມັນມີຄວາມເຫັນແກ່ໂຕນະ ຄືເຫັນແກ່ໂຕເວລາເຮັດຂໍ້ວັດວ່າຊັ້ນນະ ບໍ່ຢາກມາເຮັດນຳໝູ່ຊີ້ນະ ເວລາຮອດ ວັນເວລາທີ່ວັນຍ້ອມວັນໂກນຊັ້ນນະ ວັນຍ້ອມວັນໂກນນັ້ນ ແທນທີ່ເຮົາຊິເສຍສະຫຼະເອົາບຸນ ເອີ້ນວ່າ ຄັນເຮົາເຮັດເພື່ອໝູ່ຊັ້ນ ເຮົາກໍໄດ້ບຸນເດ້ ມັນເປັນບຸນຫຼໍ່ລ້ຽງໃຈຊັ້ນນະ. ເວລາໝູ່ຕົ້ມນ້ຳ ດັງໄຟ ຕົ້ມນ້ຳຮ້ອນ ຕົ້ມແກນໝີ່ ຕົ້ມຫຍັງ ເພິ່ນນອນໂກ້ຢູ່ກຸຕິພຸ້ນ ເພິ່ນວ່າເພິ່ນຄັກ ເພິ່ນວ່າເພິ່ນສະຫຼາດນະ. ທີ່ຈິງແລ້ວ ຄວາມຂີ້ກຽດຂີ້ຄ້ານ ຫຼືວ່າຄວາມເປັນອັດຕາຕົວຕົນມັນແຝງຢູ່ໃນໃຈ ເພິ່ນກໍຫົວໂກ້ ເຫັນໝູ່ເຮັດຢູ່ ບໍ່ລົງມາເຮັດນຳໝູ່. ເວລາໝູ່ດັງໄຟຫຍັງພ້ອມແລ້ວ ລົງມາຍ້ອມ ລົງມາຊັກ ຊັກແລ້ວກໍຂຶ້ນໄປກຸຕິອີກ ໄປຫົວຢູ່ ເອີ້ນວ່ານັ້ນແຫຼະ ຄົນເຫັນແກ່ໂຕ ບໍ່ຮູ້ຈັກວ່າຄວາມຂີ້ກຽດຂີ້ຄ້ານ ຫຼືວ່າອັດຕາຕົວຕົນມັນຄອບງຳຈິດໃຈເຈົ້າຂອງຢູ່ວ່າຊັ້ນນະ ມັນຂົ່ມ ມັນຂີ່ຄໍເຈົ້າຂອງຢູ່ ຍັງບໍ່ຮູ້. ແທນທີ່ເຈົ້າຂອງຊິມາເສຍສະຫຼະ ເຈົ້າຂອງຊິມາອັນນັ້ນ ເຮັດເອົາບຸນ ເຮັດເອົາບາລະມີໃນການສ້າງ